ກິ່ນຄືຊິແປກ ໂອ້ ເນົ່າອີກແລ້ວ ແກ້ບໍ່ໄດ້ ຕັດເຊືອກເອົາ ຟັນຕົ້ນໄມ້ເອົາ ເອົາໂລດໄດ໋ເຖົ້າ ບໍ່ຕ້ອງອັນນັ້ນໄດ ໋ ມີແນວມາປູບໍ່ນີ້? ພວກເຮົາບໍ່ແມ່ນຄູບາເດ້ ຊິເທດຊິ ປາກຜູ້ເຈັບແຂວແລ້ວເນາະ ໃສ່ນ້ຳຫຼາຍໆ ໂອ້ ຄັກເດ້ ຜັດກະເພົາ. ກາບທັກທາຍສະບາຍດີ ສະບາຍດີເບິດທຸກຜູ້ທຸກຄົນເນາະ ຕອນນີ້ກະເວລາໄດ້ 4 ທຸ່ມແລ້ວທຸກຄົນເອີຍເນາະ ກະນາຍພານກິນກະເພາະກາເຟແລ້ວ ກະຊິອອກໄຕ່ຕາກ່ອນທຸກຄົນເອີຍເນາະ ອອກໄຕ່ຕາ ມື້ນີ້ໄປຜູ້ດຽວເດ້ທຸກຄົນ ເດີນສາຍດຽວເນາະ ນີ້ແຫຼະ ເລາະແຖວໃກ້ໆ ແຖວລົງອະເລົານະ ທີ່ເຮົາເຂົ້າມາຕອນກາງເວັນນະ ທີ່ເຮົາມາແຕ່ບ້ານເນາະ ມັນກິນເດືອດວ່າ ນາຍພານເຫັນຫັ້ນ ບັກບົກນີ້ ໂອ້ ມັນກິນສະໜັດສະໜີເລີຍ ຈົນບໍ່ມີ ຕົ້ນໃດກໍຈົນບໍ່ມີຮອຍຊິໃຫ້ມັນກິນທຸກຄົນເອີຍເນາະ ມັນເຫຼັ້ນ ໄປ ບາດນີ້ ໄປລຸ້ນກັນວ່າໃນຄ່ຳຄືນນີ້ວ່າຊິພໍ້ອີ່ຫຍັງແດ່ ຊິໝານຫຍັງແດ່ເນາະ ພານໃຫຍ່ເພິ່ນກໍກຳລັງຊິໄປຄືກັນເນາະ ກໍຄືສ່ວນບ່າວຍາເພິ່ນກໍໄປນັ່ງຕົ້ນກະບົກ ແຕ່ພຸ້ນແຫຼະ ແຕ່ຫົວຄ່ຳພຸ້ນແຫຼະ ຫົວໜ້າທີມເຮົາທັບແລ້ວ ແຕ່ຫົວຄ່ຳບໍ່ຖືກ ເພິ່ນຍິງນຳຫຼັງມັນນະ ມັນແລ່ນອອກໄປແລ້ວເພິ່ນຈັ່ງຍິງເນາະ ນີ້ແຫຼະດົງທີ່ນາຍພານຊິເຂົ້າໄປນີ້ແຫຼະເນາະ ທີ່ພານແອເພິ່ນກໍຊິໄປຄືກັນ ເດີນສາຍດຽວຄືກັນມື້ນີ້ ເພິ່ນຊິໄປເອົາອີກໂຕທີສອງ ໂຕທີໜຶ່ງເພິ່ນເອົາມາແລ້ວ ນີ້ແຫຼະ ຂ້າມຂົວນີ້ແຫຼະ ໄປເລີຍມື້ນີ້ ເອົາ ນີ້ ຮະ ໂອເຄ ໂອເຄ ຄັນຈັກເລີຍແຫຼະ ເອົາ ຄ່ອຍຍ່າງໄປເລື້ອຍໆນີ້ແຫຼະ ຈັກມັນຊິພໍ້ອີ່ຫຍັງ. ສາຍຕາກໍພໍຫຍັງ ພໍຮອນໂຕໜຶ່ງ ແລ້ວກໍພໍໝູໂຕໜຶ່ງນະ ມັນກໍບໍ່ໄດ້ທັບມັນ ມັນແລ່ນເຂົ້າປ່າເລີຍ ຮອນກໍດີ ໂອ້ ໄກ່ປ່າກໍຂັນໄດ໋ລຸງຂານ ນີ້ແຮ່ງມາໃກ້ບາດນີ້ ບົນປົງນີ້ໂລດ ທີມງານເຮົາກໍນັ່ງຄິງໄຟ ກິນກາເຟໄດ໋ ເອີຍ ທີມງານເຮົາ ທີມງານຜູ້ສູງອາຍຸເພິ່ນຄຸມໄຟຂຶ້ນຄືນ ໂອ້ ແຮ່ງງາມດີ ຕອນນີ້ຊີ້ນສັ່ນ ດັງເລີຍດອກ ມັນວ່າບໍ່ໄດ້ນອນ ພໍດີເຊື່ອໄປໜ້ອຍໜຶ່ງ ພໍດີ ຂະໜາດໝາບໍ່ມີປືນ ມັນກໍຍັງໄດ້ຊີ້ນສັ່ນໄດ້ທຸກຄົນເອີຍເນາະ ພໍດີອັນນັ້ນ ນີ້ ເມື່ອມາຮຽງ ໂອ້ ຕໍ່ເລີຍອີກ. ນີ້ ໄດ້ ໄດ້ ບາດນີ້ເຮົາກໍຊິຫ້າງຫາກະກຽມໄປກູ້ກັບຫຼັກເຮົາກ່ອນທຸກຄົນເອີຍເນາະ ກູ້ແຮ້ວເຮົາກ່ອນບາດນີ້ ທີແລກວ່າຊິໄປກູ້ແຕ່ວານນີ້ແຫຼະ ທີມງານເຮົາໝານກໍເລີຍບໍ່ໄດ້ໄປ ບາດນີ້ຄາກົວໝູເນາະ ຊິໄປບາດນີ້ ມາແຕ່ກູ້ກັບຫຼັກແລ້ວກໍຊິລົງເຊນວນນະ ໝາກຫຼາຍກໍມາ ອາກາດເຢັນອີ່ຫຼີທຸກຄົນ ຍາມເຊົ້ານີ້ ເອົ້າ ຕາເວັນພວມຂຶ້ນ ໂອ້ ເພື່ອຊິຍ່າງຮອດພູມັນທຸກຄົນເດ້ ໄກເຕີບເດ້ນີ້ ຍ່າງຂຶ້ນຄ້ອຍແຕ່ເຊົ້າໆນີ້ ໂອ້ ເມື່ອຍຂະໜາດທຸກຄົນເອີຍ ເອົ້າ ເຮົາກະຊິເກັບເບິດໃນງວດນີ້ເນາະ ກັບຫຼັກເຮົານະ ພຸ້ນ ໜ້າຝົນເຮົາຈັ່ງຊິໃສ່ອີກທີໜຶ່ງເນາະ ເພາະວ່າໜ້ານີ້ມັນກະ ໝາກໄມ້ມັນກະເບິດລະ ໜຶ່ງມາເຮົາກະມາ ເຮົາກະບໍ່ໄດ້ຄ່ອຍພັກຢູ່ຖຽງນານ້ອຍເຮົານະ ບັດນີ້ ມີແຕ່ວ່າເຮົາມາແລ້ວເຮົາຈະລົງເຊນວນເລີຍບາດນີ້ ເພື່ອຊິເກັບແລ້ວນີ້ກໍນານເຕີບເລີຍທຸກຄົນເອີຍເນາະ. ກັບຫຼັກຫຼາຍເຕີບ ປະມານ 10 ປາຍ ເກືອບ 20 ພຸ້ນແຫຼະ. ກຳລັງຊິຮອດຕີນພູມັນ. ໂອ້ ຍ່າງເພື່ອຊິຮອດທຸກຄົນເອີຍ. ບໍ່ໄດ້ບືນຂຶ້ນມາແຖວນີ້ເຫິງເດ້. ພຸ້ນ ບັກຫຼາຍໄປກ່ອນແຫຼະ ບັກຫຼາຍ ວ່າຊິບໍ່ມານຳແຫຼະ ມັນຢາກມາ. ເກັບເອົາສອງຫຼັງແລກຂອງເຮົາກ່ອນ. ໄປຫຼັງໃໝ່ຕໍ່ບາດນີ້. ເຮົາຊິຂຶ້ນເກັບທາງເທິງກ່ອນ ເຮົາຈັ່ງຊິລົງມາທາງລຸ່ມນະ ເພາະວ່າເຮົາຊິເກັບໂຄ້ງກັບເມືອເລີຍ. ເພື່ອຊິຂຶ້ນຮອດເທິງອີກທຸກຄົນເອີຍ ສູງຂະໜາດເດ້ ຂຶ້ນທາງນີ້ເນາະ. ສັ່ນເປັນສັ່ນເລີຍ ຕອນນີ້ກໍບໍ່ທຳງານ. ອຶບ ໂອ້ ກໍຊິບືນຂຶ້ນໄດ້. ເກັບກູ້ຕົວນີ້ກ່ອນ. ໂອ້ຍ ບໍ່ທ່ຽວເລີຍຕົວນີ້. ມີຮອຍມີທ່ຽວເລີຍ. ເກັບໄວ້ພຸ້ນແຫຼະ ນານເຮົາຈະຊິມາໃສ່ອີກ. ຊ່ວງນີ້ເກັບໄປໄວ້ກ່ອນ ບໍ່ມີເວລາ ບໍ່ມີເວລາຊິມາຢາມມັນທຸກຄົນເອີຍ. ມັນບໍ່ຄ່ອຍມາທ່ຽວເລີຍ ພຽງມັນດັນໃສ່ໝາກເວີສອງເທື່ອນະ ເວີໃຫຍ່. ແຕ່ກີ້ມັນທ່ຽວຕະຫຼອດເລີຍທາງ ມັນປ່ຽນທາງໃໝ່ທ່ຽວເລີຍ ທາງລຸ່ມມັນປ່ຽນທ່ຽວ. ບໍ່ເອົາຖົງມາໂລມາ ອັນນີ້ເອົາເມືອບໍ່ເບິດກັບຫຼັກຫັ້ນ. ໄປ ມັນຂຶ້ນເທິງຕໍ່ທຸກຄົນເອີຍ ແລະ ເທິງຫຼັງມັນອີກສອງຫຼັງເນາະ ແລ້ວກໍພາກທີສອງອີກກະສີ່ຫຼັງ. ໂອ້ ກວ່າຊິກູ້ເບິດ ເມື່ອຍຂຶ້ນເທິງນີ້ແຫຼະທຸກຄົນເອີຍ. ບໍ່ຮ້ອງ ແຕ່ກໍບໍ່ຮ້ອງໃຫ້ໄດ້ຍິນຊ້ຳ ນານ. ໜ້າຝົນມັນຮ້ອງຕະຫຼອດເລີຍເດ້. ເປັນແນວໃດບັດນີ້? ກິ່ນຄືຊິແປກ. ໂອ້ ເນົ່າອີກແລ້ວ ທຸກຄົນເອີຍ. ໂອ້ຍ ບໍ່ໄດ້ມາຢາມອາທິດໜຶ່ງ ເນົ່າຈົນໄດ້ເລີຍ. ນີ້ສາຍສະລິງຂອງພານຮຽງ. ໂອ້ຍ ທຸກຄົນເອີຍ ເສຍໃຈອີກແລ້ວ. ນຶກວ່າຊິໝານບັກໃຫຍ່ໆ ນີ້ປະມານ 80 ໂລ 90 ໂລພຸ້ນ ບໍ່ຢູ່ທຸກຄົນ. ໂອ້ ໃຫຍ່ອີ່ຫຼີໝູໂຕນີ້ ອາດຈະເປັນແມ່ຄ້າງນະ ນາຍພານກະບໍ່ທັນໄດ້ເບິ່ງອັນນັ້ນມັນເນາະ. ຍາວ ຍາວທັງໃຫຍ່ ແຕ່ວ່ານາຍພານກະຊິເບິ່ງກ່ອນ ຄັນພໍເອົາໄດ້ກະຊິເອົາເມືອນະທຸກຄົນເນາະ. ຖ້າວ່າມັນກະ ອັນນີ້ຊິເອົາທີມງານເຮົາມາແລະເອົາໄປເຮັດປາແດກໝູນະ. ເນົ່າຈົນໄດ້ທຸກຄົນເອີຍ. ວ່າຊິມາກູ້ນະ ໂອ້ຍ ຖ້າມາຫວ່າງປະມານ 2 ວັນ 3 ວັນນີ້ພໍດີໂລດທຸກຄົນ. ແກະກໍບໍ່ໄດ້ບາດນີ້ ແກະບໍ່ໄດ້ ຕັດເຊືອກເອົາ ຕັດຕົ້ນໄມ້ເອົາ. ໄມ້ນີ້ແຂງຂະໜາດ. ມັນເຮັດແຕກແຕນທະແລນຖີບເບິດທຸກຄົນເອີຍ. ໂອ້ ເອົາ ດຽວອັນແລ້ວນາຍພານຊິພິຈາລະນາເບິ່ງ ຫາວ່າມັນເອົາໄດ້ກໍມີ ເພາະວ່າມັນກະບໍ່ທັນເນົ່າປານໃດນະທຸກຄົນ. ຄວາມໃຫຍ່ຂອງມັນໃຫຍ່ອີ່ຫຼີ. ໂອ້ ແກະບໍ່ໄດ້ ຕັດຂາອອກເລີຍ. ນີ້ຊິຫຼຸດແລ້ວທຸກຄົນ ຍັງໜ້ອຍດຽວນີ້ກໍຫຼຸດນີ້. ໂອ້ ກໍເສຍດາຍ. ເຮົາມາຢາມນີ້ເດ້ທຸກຄົນເອີຍ ຫວ່າງກ່ອນທີ່ລົງມາແຕ່ເຊ ເຮົາກໍມາແວະຢາມເນາະ ບໍ່ຖືກ. ນີ້ກໍບໍ່ເກີນ 4-5 ວັນດອກທຸກຄົນເອີຍເນາະ ແຕ່ວ່າມັນເນົ່າເດ້ໂອນະ. ນາຍພານໄປເບິ່ງແລ້ວ ຖືວ່າເອົາບໍ່ໄດ້ທຸກຄົນເອີຍ. ໜອນມັນເຂົ້າຈໍຢູ່ໃນຫັ້ນເລີຍ. ໂອ້ ຕາເສຍດາຍ ທັງໃຫຍ່ທັງອັນນີ້ ໂມຈົນທັງຍາວ. ບັກຫຼາຍກໍເນາະ ນັ່ງເບິ່ງຢູ່. ຊິເອົາແຕ່ຂານີ້ແຫຼະໄປໃຫ້ທີມງານເຮົາເບິ່ງເນາະ ຂາທີ່ນາຍພານຕັດອອກຈາກບ່ວງນີ້ແຫຼະ. ໂອ້ຍ ຄວາມເລະຄວາມເນົ່າຂອງມັນ. ໂອ້ຍ ໜອນຈໍເອົາບໍ່ໄດ້. ໃນພື້ນໜັງມັນມີແຕ່ໜອນຈໍເບິດ. ແຂງມັນເປັນແມ່ຄາງນະທຸກຄົນ ແມ່ຄາງໃຫຍ່ເລີຍ. ຫົວມັນກໍບັກໃຫຍ່ໆເລີຍ. ຂົນ ໂອ້ ຂົນຍາວຂະໜາດ. ມີແຕ່ແມງໄມ້ຈໍກິນມັນ ແຕ່ແມງໄມ້ຈໍ ເອົາບໍ່ໄດ້. ພຸ້ນ ຄວາມໃຫຍ່ຂອງມັນ ບໍ່ແມ່ນນ້ອຍເດ້ທຸກຄົນເອີຍເນາະ ຊິໄດ້ 4 ສອກພຸ້ນແຫຼະ. ເວົ້າແລ້ວແມ່ຄາງໃຫຍ່ອີ່ຫຼີໂລດນະ ລະດັບ 70-80 ໂລ ຫຼືວ່າ 90 ໂລ. ຄັນມາອີກໃນລະຫວ່າງ 2 ວັນນີ້ ຖືວ່າເຮົາເອົາໄດ້ທຸກຄົນ ມັນກໍບໍ່ເນົ່າເນາະ. ຕາເສຍດາຍທຸກຄົນ. ໂອ້ຍ ອ່ະ ໄປຕໍ່ບາດນີ້ທຸກຄົນເອີຍ ຢ້ານທີມງານເຮົາຖ້າເນາະ ເພາະວ່າມື້ນີ້ເຮົາກໍຊິລົງເຊນວນນະ ຍັງກັບຫຼັກເຮົາຍັງຫຼາຍຫຼັງອີ່ຫຼີຊິກູ້ເນາະ ຍັງເປັນ 10 ປາຍພຸ້ນແຫຼະ ພຸ້ນແຫຼະ ຍັງແຖວຜັກດຸ່ມພຸ້ນທຸກຄົນ. ເກັບເອົາກັບຫຼັກກ່ອນບາດນີ້ ຮູດເອົາແນວນີ້ເລີຍ ຟັນຈົນໄດ້ຟັນເອົານີ້. ໂອ້ ເຮັດງາມກະທຸນພໍດີເລີຍ. ແຕ່ກັບຫຼັກນີ້ພໍແລ້ວທຸກຄົນ. ຕີນນີ້ກະ ເອົາໄປໃຫ້ທີມງານເບິ່ງກ່ອນຕີນນີ້. ເອົາ ຍັງສີ່ຫຼັງບາດນີ້ທຸກຄົນເອີຍເນາະ ຫຼັງຈາກເຮົາເກັບແລ້ວກໍປະມານ 10 ປາຍກວ່າຫຼັງນີ້ແຫຼະ ຍັງອີກສີ່ຫຼັງທາງເມືອພຸ້ນ. ເມື່ອຍ ຈັກຊິເມື່ອຍໝູເນົ່າ ຈັກຊິເມື່ອຍຍ່າງທຸກຄົນເອີຍ ສ່ຳກັນເລີຍ. ໂອ້ ຕາເສຍດາຍໝູ ຊັ້ນກໍໄດ້ສອງແຕ້ມແລ້ວເດ້. ບະ ນົກອັນນີ້ຮ້ອງຄືນົກກິນບັກໄຮນີ້ຫວາ. ຍັງສາມຫຼັງສຸດທ້າຍທຸກຄົນເອີຍເນາະ ພຸ້ນແຫຼະ ມົນຖ້ຳມັນຢູ່ ໂອ້ ແລວໃຫຍ່ ເຈີຢູ່. ຕອນນີ້ກໍສວຍເດ້ທຸກຄົນ ປະມານ 8-9 ໂມງແລ້ວບໍ່ຈັກ ຕອນນີ້ ທັນໄດ້ກິນເຂົ້າເຊົ້າ ຫິວນ້ຳ ພໍຫິວບາດນີ້. ໂອ້ ເກືອບໝານທຸກຄົນ ເກືອບໝານ ໝາກເວີເນາະ ແມ່ຄາງໃຫຍ່ນະທຸກຄົນ ປະມານ 80-90 ໂລນີ້ແຫຼະ ຢູ່ໃນລະຫວ່າງນີ້ແຫຼະ ເພາະວ່າມັນຍາວປະມານຢູ່ 4 ສອກນະ. ຫຼັງສຸດທ້າຍໂຕນີ້ ນີ້ ໂອ້ ເພື່ອຊິຍ່າງກູ້ແລ້ວທຸກຄົນເອີຍ ຈົນເມື່ອຍ. ແລະ ປີໜ້າປີໃນພຸ້ນ ຈັ່ງຊິວ່າກັນໃໝ່ ຫຼືວ່າເດືອນ 5 ເດືອນ 6 ເນາະ ຈະໃສ່ລົງມາໃສ່ອີກນະ. ຖ້າເຫັນຮອຍມັນທ່ຽວກ່ອນ ເຮົາຈັ່ງຊິໃສ່ອີກ. ປີຊິມານີ້ ບາງທີເຮົາກໍຊິບໍ່ເອົາແນວນີ້ໃສ່ທຸກຄົນເອີຍເນາະ ແຕ່ເຮົາຊິເອົາຄືຂອງພານຮຽງເບິດທຸກຫຼັງເລີຍ ປີຊິມາ. ເພື່ອຊິແລ້ວ ເກືອບເຕັມຖົງມາໂລເລີຍ ມີແຕ່ກັບຫຼັກເລີຍ ເທິງເຊືອກລີລົງ ເທິງສາຍສະລິງ ເທິງຂອງພານຮຽງ ຂອງພານຮຽງໃນພານມາໃສ່ສອງອັນເນາະ ກໍຖືວ່າຖືກໂຕໜຶ່ງນະ. ເມື່ອຍທຸກຄົນ. ເພື່ອຊິຍ່າງອ້ອມພູມັນທຸກຄົນເອີຍ ພູມັນເທິງລູກເນາະ ນາຍພານຍ່າງຫຸ້ມເລີຍ ເພາະວ່າເຮົາໃສ່ກັບຫຼັກຫຸ້ມພູມັນໄວ້ນະ. ຄືວ່າຜົນງານມັນກະທຳໄປແຕ້ມໜຶ່ງມື້ນີ້ ແຕ່ວ່າເນົ່ານະ. ຄັນປະມານອີກຈັກ 2 ວັນ ຖືວ່າທັນນະ ຖ້າເຮົາມາກ່ອນຈັກ 2 ວັນ ຖືວ່າບໍ່ເນົ່າ ມັນກຳລັງຊິຕາຍວ່າຊັ້ນຊະ ເອົາໄດ້ເນາະ. ນີ້ ໂອ້ ເນົ່າຈົນເອົາບໍ່ໄດ້ເລີຍ. ກັບຖຽງເຮົາຄືເກົ່າບາດນີ້ ຖຽງນານ້ອຍເຮົາ ທີມງານເຮົາຖ້າແລ້ວແຫຼະບາດນີ້. ນີ້ກໍສວຍແຮງແລ້ວເດ້. ທີມງານເຮົາຈົ່ມແລ້ວບໍ່ຈັກບາດນີ້ ຄືສວຍແທ້ ສວຍແທ້ ມານແລ້ວບໍ່ຈັກ ວ່າໂລດເດ້. ທີມງານເຮົາມີແຕ່ແນວນັ້ນເດ້. ພໍ່ໃຫຍ່ຈ່ອຍແຮ່ງຄັກ ໄປເພິ່ນກໍຖາມແລ້ວຈັກໂລ ພໍ່ໃຫຍ່ຈ່ອຍ ເພິ່ນວ່າໂລດເດ້ ພໍ່ໃຫຍ່ຈ່ອຍນີ້. ຕອນນີ້ເຮົາກໍມາຮອດຖຽງແລ້ວທຸກຄົນເອີຍ. ໂອ້ຍ ທີມງານເຮົາເຮັດຫຍັງໄດ້ກິນມື້ນີ້ ຫອມເຕະຫຼັງຄັກຂະໜາດ. ຜັດກະເພົາ ຜັດກະເພົາ. ເອີ ຜັດກະເພົາ. ມາອີກລະ. ໂອ້ຍ ທ່ານທ່ຽງເພິ່ນຜັດກະເພົາ ສະເພາະຫອມມາຕັ້ງແຕ່ພຸ້ນ ດົງນ້ອຍພຸ້ນ ນຶກວ່າເຂົາເຈົ້າເຮັດຫຍັງກິນ. ໂອ້ຍ ໜ້າກິນເດ້ທຸກຄົນ. ຜັດກະເພົາກັບຄົນຜັດນີ້ ອັນໃດໜ້າກິນກວ່າກັນ? ໂອ້ຍ ຄົນພີ້ແລ້ວ. ເອີ ເອົາ ໃບກະເພົາກໍເຕັມຖ້ວຍເລີຍພຸ້ນ. ໂອ້ ນີ້ກັບເຂົ້າເຮົາກະຕົ້ມເຄື່ອງໃນ ອຸດົມສົມບູນເຕັມໝໍ້ເລີຍ ບວກເຖິງຜັດກະເພົານະ ທ່ານທ່ຽງເພິ່ນຜັດກະເພົາ. ໃສໆ ໂອ້ຍ ສຸກແລ້ວພໍ່ໃຫຍ່ຈ່ອຍເອີຍ ຖ້າຍຳດອກກິນໂລດນີ້. ໂອ້ຍ ຜູ້ນີ້ເຕັມຈານບັກໃຫຍ່ໆເລີຍ. ໂຕນີ້ກໍຄືເຂົ້າຫຸງນະ ເຂົ້າຈ້າວນີ້ ໂອ້ຍ ກິນນີ້ຄືວ່າ ໄດ້ ຂອງມັກສ່ຳໃດນີ້ ຜັດກະເພົາ ໃສ່ມັນນີ້ ໃສ່ມັນ ຜັດກະເພົາ ແລ້ວກະຫຸງເຂົ້າຈ້າວນີ້ ບ່ວງມີຈັກອັນ? ໂອ້ ເປັນຕາຄັກອີ່ຫຼີນະ. ເອົາໂລດໄດ້ເຖົ້າ ບໍ່ຕ້ອງປານນັ້ນໄດ໋. ມີແນວມາປູບໍ່ນີ້? ພວກເຮົາບໍ່ແມ່ນຄູບາໄດ໋ ຊິເທດຊື່ໆ ແຕ່ວ່າມັນກິນໂລດ. ເຂົ້າຈ້າວ ຕົວນີ້ຄືຕົ້ມ ກິນຕົວໃດຕົວໃດບັດນີ້ ເຈົ້າຊິກິນເນາະ ຄືປາຜູ້ເຈັບແຂວແລ້ວເນາະ. ໃສ່ນ້ຳຫຼາຍໆ ໂອ້ ຄັກເລີຍຜັດກະເພົາ. ເອົາ ນີ້ ພໍ່ໃຫຍ່ຈ່ອຍຄືໄດ້ແຈ່ວ ກິນເຂົ້າຈ້າວເດີ ຢາກເຂົ້າໜຽວກິນເຂົ້າໜຽວ. ເອົາ ຕັກ ຕັກ ໂອ້ ພີ່ນ້ອງຕັກ ຖ້ວຍບັກໃຫຍ່ ຄືເອົາໜ້ອຍດຽວເຂົ້າ ໝົດແລ້ວກໍກິນໃໝ່ ໝົດແລ້ວກໍກິນໃໝ່. ໂອ້ຍ ເຮົານີ້ພາມຕ້ອງແຕກບໍ່ຢາກ ເອົາແລ້ວໄດ໋. ໂອ້ ນີ້ແຮງຄັກ. ເອົາເລີຍ ໃສ່ປູນ. ເອົາ ໂອເຄ ອີຫຍັງແຫຼະ? ເຈັບແຂ້ວ ເຈັບແຂ້ວ. ໂອ້ຍ ຍຳເປາະ ເອົາເບິ່ງພໍ່ເຖົ້າ ຖອນໃຫ້ແດ່. ຢາກວ່າ ເຈັບເລີຍ. ເອົາມາທຸກຄົນ ກິນເຂົ້ານຳກັນ ກິນເຂົ້າເຊົ້ານີ້ ຜັດກະເພົານະ ທ່ານທ່ຽງເພິ່ນຜັດເນາະ ແລ້ວກໍຫຸງເຂົ້າຈ້າວ ແຊບເລີຍທຸກຄົນເອີຍ. ໂອ້ ເບິດທາງ. ຄັກ ຫາໃຊ້ບໍ່ໄດ້ທຸກຄົນເອີຍ. ນີ້ແຫຼະເຂົາວ່າສະຫວັນເມືອງຄົນ. ຍາມບໍ່ມາເປັນໄດ ຫາຫຍັງບໍ່? ຍາມບໍ່ມາກິນແຈ່ວ. ອ່ະ ກິນເຂົ້າກິນນ້ຳແລ້ວ ເຮົາກໍຊິຫ້າງຫາກະກຽມເກັບເຄື່ອງເກັບຂອງເຮົາເນາະ ກໍຄືນີ້ແຫຼະ ຊີ້ນບັກເວີນ້ອຍທີ່ເຮົາ ທີມງານເຮົາໝານມື້ວານນີ້ນະທຸກຄົນ. ເຮົາກໍຊິເກັບໃສ່ກະສອບໃສ່ຫຍັງ ລົງເຊນວນພຸ້ນທຸກຄົນເອີຍ. ຈຸດໝາຍປາຍທາງເຮົາຄືເຊນວນມື້ນີ້ ຫຼາຍເຕີບນີ້ທຸກຄົນເອີຍ ຫຼາຍເຕີບນີ້. ນີ້ກະດູກຂ້າງມັນນະ ກະດູກ ພວກກະດູກມັນເນາະ. ຕົວນີ້ຄືຊີ້ນສັນນະ. ເອົາ ກຽມເຄື່ອງກຽມຂອງແລ້ວ ເຮົາກະຊິເດີນທາງຕໍ່ບັດນີ້ທຸກຄົນເອີຍເນາະ. ເຮົາກະຊິລົງເຊນວນພຸ້ນແຫຼະ. ສ່ວນນາຍພານເອງ ແລ້ວກະພານໃຫຍ່ ບ່າວສັນຍານະ ພານແອ ກະຊິຍ່າງ ເອົາ ພານ້ອງໝາໄລ່ໄປເລີຍ ໄລ່ບັກເວີຫັ້ນແຫຼະທຸກຄົນເອີຍເນາະ. ກະສ່ວນບ່າວພຽງ ແລ້ວກະຫົວໜ້າໃຫຍ່ ແລ້ວກະທີມງານເຮົາ ໃຫ້ເພິ່ນຂີ່ລົດໄປຖ້າທຸກຄົນເນາະ. ເພິ່ນແຫຼະ ເພິ່ນໄປແລ້ວເພິ່ນກະຊິເອົາມອງລົງໃສ່ຖ້ານະ. ສ່ວນນາຍພານເອງກະຊິ ພຸ້ນແຫຼະ ພານ້ອງໝາເລາະໄລ່ໝູ ໄລ່ໄປເລີຍ ເພາະວ່າມັນແດດເດ້ມື້ນີ້ເນາະ. ຖ້າວ່າໝາໄລ່ໝູນີ້ກະໄລ່ບໍ່ພໍຄາວ ໝູມັນກະເມື່ອຍແລ້ວ ຖ້າແດດແນວນີ້ນະ. ໄປ ໄປລຸ້ນກັນບາດນີ້ ວ່າຊິເປັນແນວໃດ ວ່າຊິໝານຫຼືບໍ່ໝານ. ໂອ້ຍ ມື້ນີ້ກະແດດເດ້ທຸກຄົນ ແດດບໍ່ມີລົມເນາະ. ປ້າ ຮອຍໝູທຸກຄົນເອີຍ ຄືນີ້ ນີ້ ທ່ຽວທາງເລີຍນີ້ ນີ້ຮອຍມັນ. ໂອ້ ຍ່າງນຳທາງເຕີມໆເລີຍ ມີແຕ່ຮອຍໝູທັງນັ້ນເລີຍ. ມັນມາແຕ່ບ່ອນນາຍພານຍິງກັບພານມອງຊຸດກ່ອນນະ ຢູ່ລຸ່ມນີ້. ໄດ້ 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 ເກືອບ ເກືອບ ນ້ອງໝາເຮົາກໍໄປກັບລົດເບິດລະ. ໂອ້ ຂີ້ພ້ານ ຄືຊິມາຂີ້ແຕ່ຢູ່ນີ້ນີ້ ເປັນກອງ ເປັນກອງ. ອີຫຍັງ ຮອຍມັນ. ໂອ້ ໂອ້ ຄືນີ້ໄດ໋ມັນນີ້ເນາະ ນີ້ ໃໝ່ໆ ໃໝ່ໆເລີຍ. ໂອ້ຍ ນີ້ຂີ້ກໍຍັງປຽກໆຢູ່ນີ້ທຸກຄົນ. ນີ້ ນ້ອງໝາເຮົາເຂົ້າໄປກ່ອນນະທຸກຄົນເອີຍເນາະ ອອກໃໝ່ໆເລີຍທຸກຄົນ. ເອົາລຸ້ນກັນ ນີ້ ນາຍພານຄິດວ່າມັນຈະນອນຄຸບຕົວນີ້ເນາະ ເພາະວ່າມັນເປັນປ່າຮົກນະ ນີ້ ປ່າຮົກເຕີບເລີຍ. ໝູຊຸມນະ ປະມານ 10 ກວ່າໂຕຫັ້ນແຫຼະ ໝູນ້ອຍໃຫຍ່ມີເບິດ. ອໍ ອັນນີ້ກໍຄືພານມັນຂວດຫວງແກ້ວມັນນະທຸກຄົນເນາະ ກໍຄືໜ້ານີ້ມັນຈະຫວງແກ້ວເດ້ພານ ຕົວເຖິກມັນເນາະ ຕົວໃດມັນໃຫຍ່ ຕົວໃດມັນຄຸມເຂດນີ້ວ່າຊັ້ນຊະ ມັນຈະຂວດເຂດມັນ ເຂດໃຜເຂດມັນໄດ໋. ແຖວນີ້ກໍເທິງຮອຍພານ ຮອຍໝູທຸກຄົນ ແຕ່ນ້ອງໝາເຮົາກໍຍັງບໍ່ພໍ້ຢູ່. ໝູນີ້ນາຍພານຄິດວ່າມັນຈະໄປຫານອນແຖວຫ້ອງນະ ບ່ອນໃດມັນເຢັນໆຫັ້ນແຫຼະ ມັນຈະນອນເນາະ. ໂອ້ຍ ບໍ່ມັນເນາະນີ້ ໄປເບິ່ງໜຶ່ງນີ້ເດ້ທຸກຄົນ ນີ້ ໝູຊຸມນະ ຍັງມີກິ່ນຢູ່ ນີ້ ຍ່ຽວຍັງປຽກໆຢູ່ທຸກຄົນ. ນີ້ຮອຍມັນ ມັນຂຶ້ນມາເທິງພີ້ແຫຼະ ພຸ້ນ ມີແຕ່ບ່ອນມັນນອນເບິດແຖວພື້ນ ເພາະວ່າບ່ອນນີ້ມັນເຢັນເດ້. ນີ້ ມານອນຫຼິ້ນແຖວນີ້. ໂອ້ ຫັນເຮົາໄປເລີຍ ໄປໆ ມານີ້ ໝາເຮົາບໍ່ທັນຊ້ຳ ມັນໄປກ່ອນເນາະ ຢ້ານແຕ່ເຊົ້າພຸ້ນແຫຼະທຸກຄົນເອີຍ. ໂອ້ ນີ້ ໝູຕື່ນອອກຈາກນີ້ທຸກຄົນເອີຍ ຈາກອຸ້ມນີ້. ໂອ້ ໝາກໍເລີຍບໍ່ເຫົ່າເລີຍທຸກຄົນ ໄລ່ໄປນຳກັນເລີຍນີ້. ນີ້ໆ ອຸ້ມບົນພື້ນຄອນນີ້ແຫຼະ ມັນອອກຈາກພຸ້ນ ມັນແລ່ນອອກໄປພຸ້ນເລີຍ. ໂອ້ ນາຍພານຈົນຕື່ນ ນຶກວ່າອອກໄປໂລດ ນຶກວ່າມັນຊິອອກໄປຫານາຍພານ. ມັນອອກມາເສັ້ນນີ້ບໍ່? ໂອ້ຍ ນອນກໍນອນແນວນີ້ເນາະ. ຂ້ອຍວ່າແຕ່ມັນຊິຫັກມາພຸ້ນ. ແຮ່ໝາໄປນຳເດ້. ບໍ່ເຫັນແຕ່ບັກຫຼ້າ ບັກເກີກ ບັກອີຫຸ້ຍໄປນຳໝາ ນຳໝູພຸ້ນ. ຮົກເຕີບເນາະ. ນຶກວ່າມັນຊິຫັກອອກໄປຫາຂ້ອຍ. ອີຫຸ້ຍກໍມາແລ້ວ ປາແລ້ວ. ຍັງແຕ່ບັກເກີບ ບັກຫຼ້າຍກັບບັກທອງເຫຼືອງບໍ່ເຫັນ. ຄັນບັກຫຼ້າຍອັນເຮົາກັບບັກທອງເຫຼືອງ. ອຸ້ຍ ໂຕໄລ່ຮອດໃສລະ? ໂອ້ ໂຕກໍເລີຍບໍ່ເຫົ່າບັດນີ້. ຍັງໝໍເກີບບໍ່ທັນມາ. ມັນໄປຄົບອີ່ຫຍັງວະ? ນີ້ຕີນ ລູກເວີໂລດແລ້ວນີ້ຫະ. ນີ້ແຖວຕີນແຖວນີ້ມີເບິດ. ມັນຄືບໍ່ເຫົ່າ? ບັກຫຼ້າຍຫັ້ນເດ້ເຫົ່າແຕ່ແລກ. ເຫົ່າຫັ້ນວ່າ. ໂອ້ ມັນ ຂ້ອຍຢ້ານຢູ່ວ່າມັນເຫົ່າ ຂ້ອຍນຶກວ່າມັນເຫົ່າກະແຕ. ບັກຫຼ້າຍກັບບັກທອງເຫຼືອງກໍບໍ່ທັນມາ. ຄົບແລ້ວນີ້. ຈັກມັນໄປໃສ ມີແຕ່ເດືອດ. ຍັງສາມໂຕຍັງບໍ່ທັນມາ. ໝາເຮົາກະຄົບ ບໍ່ຮູ້ວ່າຄົບອີ່ສັງເນາະ ແຕ່ວ່າເລືອດນີ້ເຕັມເບິດໂຕເບິດຕົນເບິດປາກມັນນະ. ນີ້ເຫັນແຕ່ນ້ອງໝາເຮົາໂຕໜຶ່ງມາ ອີຫຸ້ຍເນາະ ຍັງແຕ່ບັກຫຼ້າຍກັບບັກທອງເຫຼືອງບໍ່ທັນມານີ້. ນາຍພານກໍຍັງບໍ່ທັນຮູ້ວ່າມັນຄົບໝູ ຫຼືວ່າຄົບອີ່ຫຍັງເນາະ. ຄິດວ່າເປັນລູກໝູແຫຼະທຸກຄົນເອີຍເນາະ ເພາະວ່າ ຫວ່າງໜຶ່ງນີ້ກະບັກທອກມັນກະຕື່ນນາຍພານອອກໄປຫວ່າງໜຶ່ງນີ້ ນ້ອງໝາເຮົາກໍຍ່ຳບໍ່ທັນອີກ. ເຮົາຊິນຳແນວໃດບັດນີ້? ລົງດຸມນີ້ ຈື່ຢູ່ບໍ່ວ່າມັນເຫົ່າ? ໝໍເກີບກໍບໍ່ເຫັນບໍ່? ໝໍຫຼ້າຍບໍ່ມີຢາງບໍ່? ໂອ້ຍ ມັນຄົບ ອີຫຸ້ຍຄົບບັກເວີໂຕໜຶ່ງ ຫວ່າງໜຶ່ງນີ້ບໍ່ຈັກ ບັກທອກໃຫຍ່ບໍ່ຈັກ. ຄົບບັກທອກໃຫຍ່ກໍມີເດ້. ເບິ່ງໄດ້ ເບິ່ງຫາ ພິສູດແດ່. ໂອ້ຍ ໄປໂຕນນ້ຳເບິດແລ້ວ. ໃສລະ ບໍ່ໄດ້ຄົບໝູບໍ່? ໂອ້ຍ ມັນຄືມີແຕ່ອີຫຸ້ຍມີເລືອດ ພວກນີ້ຄືບໍ່ມີເລືອດວະ? ເອົາຈັ່ງໃດຕໍ່ເຮົາ? ເລາະໄປເລີຍເນາະ. ນີ້ແຫຼະ ເລາະໄປບົນທາງໝູແລ່ນໄປຫວ່າງໜຶ່ງນີ້ ຫຍ້ຳໄປເລີຍ. ມັນແລ່ນບໍ່ໄກດອກ ມັນຮ້ອນ ມັນຮ້ອນແດດແນວນີ້. ນ້ອງໝາເຮົາກໍຍັງໂຕນນ້ຳພໍແຮງນະ. ຄັນບັກຫຼ້າຍຫວ່າງໜຶ່ງ ບັກຫຼ້າຍເຫົ່າເລີຍ. ນີ້ມີແຕ່ອີຫຸ້ຍກັບບັກເກີບ. ບໍ່ເຫົ່າ. ຄັນບັກຫຼ້າຍກັບບັກທອງເຫຼືອງເຫົ່າ. ໄປ ບັດນີ້ ເລາະໄປທາງໝາເຮົາມານີ້ແຫຼະ. ອີຫຍັງແຫຼະນອນແປນໆ? ຮະ ຫອຍອີແດງ ແມ່ນບໍ່? ໂອ້ຍ ມັນຫວງແກ້ວມັນອີກ ມັນຂູດແກ້ວມັນ. ສະແດງວ່າອີແດງນີ້ມັນຈະມີຄູ່ປະສົມພັນໄດ໋ນີ້ທຸກຄົນ. ນີ້ ຫອຍອີແດງມັນນອນນີ້ ມັນຂູດແກ້ວມັນນະ ນີ້ ຫອຍອີແດງ ຫອຍອີແດງມັນນອນ. ແກ້ວຂອງອີແດງ. ປາກໍຮົກຂະໜາດ ປານີ້ ອູ້ ໂອ້ ລອດໝຸ່ນໄປ. ພວກເປັນນ້ຳນີ້ແມ່ນພວກປະລົງເດ້ທຸກຄົນ ປະລົງ ແກ້ປວດຄໍປວດຂາເລີຍພວກນີ້ ພວກເຄືອເປັນນ້ຳວ່າຊັ້ນຊະ ເປັນຢາເບິດ. ນີ້ ວ່ານ້ອງໝາເຮົາລວມຕົວກັນຫວ່າງໜຶ່ງ ໂອ້ຍ ສູ້ກັນໄດ້ກັບບັກທອກເນາະ. ອັນນີ້ໝາສອງໂຕ ອີຫຸ້ຍມັນກໍບໍ່ເກັ່ງປານໃດ ແຕ່ວ່າບັກຕ້າຍກັບບັກທອງເຫຼືອງຫັ້ນ ໂອ້ຍ ສູ້ເຈົ້າຈົນໃຈຂາດພວກນີ້. ໝໍຫຼ້າຍຈັກລາບແລ້ວບໍ່ຈັກ ຖືກແຂ້ວໝູວານນີ້. ໂອ້ ສອດອອກມາລານຝຣັ່ງເລີຍ ບໍ່ຈັກຖີບຈັກແລ່ນເຈົ້າຂອງກໍດີ. ມາຮອດພີ້ຈັ່ງຈື່ ນີ້ແຫຼະ ມາຮອດນີ້ຈັ່ງຈື່. ເລາະມາບໍ່ຈັກຖີບຈັກແລ່ນ. ໂອ້ ໝູມັນເດັ່ນ ໝູເດັ່ນ. ໂອ້ ມາພຸ້ນ ນີ້ແຫຼະ ໂຕໜ້າເຮົານີ້ແຫຼະ. ຕົວນີ້ກໍຄືລານຝຣັ່ງນະທຸກຄົນ. ລານມັນຈະກວ້າງເລີຍ. ທອກເລີຍທຸກຄົນນີ້ ມັນຂວດກິນຮາກໄມ້ນີ້. ອາດຈະເປັນຮາກຢາຂອງມັນກໍໄດ້ນະ. ນີ້ ນີ້ມັນຂວດນີ້ ນີ້ ມັນຂວດກິນ ນີ້ ນີ້ຕົ້ນນີ້ ນີ້ ນີ້ ມັນກິນຮາກອັນນີ້ນະ. ນີ້ ຄິດວ່າຫວາ. ໂອ້ຍ ຕົວນີ້ແຮງເຮັດເປັນຂຸມເລີຍ ມັນເຮັດ. ສະແດງວ່າໝູນີ້ນອນຢູ່ແຖວນີ້ໄດ໋ນາຍພານ. ຄັນໝານ້ອງໝາເຮົາລົງນີ້ມີໄລ່ໂລດໄດ໋ນີ້. ນີ້ ມັນເປັນໜ້າຜາ ມັນອາດຈະເປັນຖ້ຳ. ໄປ ໄປ. ຕອນນີ້ເຮົາກະຊິລົງເຊນວນທຸກຄົນເອີຍເນາະ. ເຮົາພານ້ອງໝາເຮົາຍ່ຳບໍ່ທັນທຸກຄົນເນາະ. ເຫັນແຕ່ອີຫຸ້ຍຫັ້ນແຫຼະ ເລືອດຕິດປາກຕິດໂຕມາ. ຈັກມັນຂົບອີ່ຫຍັງເຮົາກໍຍັງບໍ່ຮູ້ນະ. ແລ້ວກໍມາພໍ້ບັກທອກຕົວໜຶ່ງ ນ້ອງໝາເຮົາກໍຍ່ຳບໍ່ທັນ ມາພີ້ເລີຍ ມັນແລ່ນມາທາງພີ້ເລີຍ. ບັດນີ້ນາຍພານກໍຊິລົງໄປເຊ ເອົາເຄື່ອງເອົາຂອງລົງໄປຫາໃສ່ໝ້ອງໃສ່ລາງ. ໂອ້ ທີມງານເຮົາເອົາປາຫຍັງໄວ້ໃຫ້ແດ່ນີ້? ເຄື່ອງຝາກຂອງ ມີແຕ່ຖົງໂມໂລເນາະ ສີ່ຖົງສີ່ຄົນ ແລ້ວກໍເຂົ້າສານອາຫານແຫ້ງ. ຕີນລົດ ຊິເອົາໄປຫຍັງເຂົ້າ? ໄປໃຫ້ໄກ່. ໂອ້ ຂອງນຳຂ້ອຍກໍມີ. ມີບໍ່? ວ່າໄປ ປະໄວ້ລົດນີ້ແຫຼະ. ນີ້ ເຮົາກໍມາຮອດລົດແລ້ວເດ້ທຸກຄົນເອີຍເນາະ. ນີ້ ລົດເຮົາຈອດໄວ້ນີ້. ຫາຈົນເມື່ອຍ. ເມື່ອຍບໍ່? ປິດເຄື່ອງບໍ່ໄດ້ ປິດເຄື່ອງໂທລະສັບບໍ່ໄດ້. ຈົນໄປຫາບ່າວສັນຍາປ່ອຍສັນຍານໃຫ້ຈັ່ງປິດໄດ້. ໂອ້ ນະ ປິດກອກນ້ຳມັນໄວ້ກ່ອນ ປອດໄພໄວ້ກ່ອນ. ບ່າວຍາກໍຍັງຄຸຍກັບຜູ້ສາວຢູ່. ໂອ້ ໄປ ບາດນີ້ທີມງານເຮົາລົງກ່ອນແລ້ວເດ້ທຸກຄົນເດ້ເນາະ. ຕັ້ງແຕ່ເຮົາສີ່ຄົນນີ້ແຫຼະ ໄລ່ໝູກໍບໍ່ໄດ້ ອີຫຸ້ຍຄົບໝູກໍບໍ່ໄດ້ ຈັກມັນຄົບຖິ້ມໄວ້ໃສ. ໄປ ເອີຍ ຖ່າຍແດ່ ເອີ ຫິວເຂົ້າສານນຳທຸກຄົນເອີຍ ເພື່ອຊິລົງຮອດສອງພັກພູເດ້. ເອົາ ບາດນີ້ເພື່ອຊິຮອດກໍເຫິງເຕີບ. ໂອ້ຍ ຢ້ານແຕ່ມື່ນລົ້ມແຫຼະທຸກຄົນເອີຍ. ມື່ນລົ້ມນີ້ກໍພໍດີເຂົ້າສານປຽກແລ້ວນີ້ ເຂົ້າສານເຕັມຖັງ. ເອົາ ນີ້ ມີແຕ່ຂີ້ໄຄຫີນນະ. ນອນນີ້ໜາວຂະໜາດໃດ ເຮົາມາພັກຢູ່ແກ້ງນີ້ ເພາະວ່າເຮົາມາງວດນີ້ນີ້ ຍ້າຍທີ່ພັກເດ້ທຸກຄົນ. ເຮົາມາພັກຢູ່ແກ້ງມັນເລີຍບາດນີ້. ທາງຕາດກົງນັ້ນ. ນີ້ກໍຄືຫາງນ້ອງຟົດນະທຸກຄົນເອີຍ. ທີມງານເຮົາ ໂອ້ຍ ນ້ອງໝາເຮົາກໍມາຮອດກ່ອນເລີຍ. ໂອ້ ທີມງານເຮົາຊິເຮັດຮ້ານເດ້ ເຮັດຮ້ານຍ່າງຂອງຍ່າງສິ່ງເຮົາຫັ້ນແຫຼະ. ຕອນນີ້ເຮົາກໍມາຮອດເຊນວນເປັນທີ່ຮຽບຮ້ອຍແລ້ວທຸກຄົນເອີຍເນາະ. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິປິດໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານມາຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.